ໃນວັນທີ 19 ພະຈິກ 2024 ກົມສົ່ງເສີມກະສິກຳ ແລະ ສະຫະກອນ ກະຊວງກະສິກຳ ແລະ ປ່າໄມ້ ໄດ້ຈັດກອງປະຊຸມວຽກງານສົ່ງເສີມກະສິກຳ ແລະ ສະຫະກອນ ຂຶ້ນຢູ່ທີ່ສະໂມສອນສູນຝຶກອົບຮົມເຕັກນິກກະສິກຳ ແລະ ພັດທະນາຊົນນະບົດລາວເກົາຫຼີ ໂດຍການເປັນປະທານຂອງທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້. ພ້ອມນີ້ມີບັນດາຫົວໜ້າກົມ, ຮອງກົມ, ຫົວໜ້າພະແນກ, ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງທົ່ວປະເທດ, ບັນດາກຸ່ມ ແລະ ສະຫະກອນ ເຂົ້າຮ່ວມທັງໝົດ 113 ທ່ານ, ຍິງ 30 ທ່ານ. ໃນທີ່ປະຊຸມ, ທ່ານ ສົມພອນ ແກ້ວຫາວົງ ຫົວໜ້າກົມສົ່ງເສີມກະສິກຳ ແລະ ສະຫະກອນ ໄດ້ຂຶ້ນລາຍງານການຈັດຕັ້ງປະຕິບັດໃນໄລຍະຜ່ານມາ, ໄດ້ປະສານສົມທົບກັບທຸກພາກສ່ວນທີ່ກ່ຽວຂ້ອງ, ຊຸກຍູ້ສົ່ງເສີມການຈັດຕັ້ງ ແລະ ປັບປຸງກຸ່ມສະຫະກອນ ແລະ ກອງທຶນ ໃຫ້ມີຄວາມເຂັ້ມແຂງຍືນຍົງ ແລະ ຈັດຕັ້ງກຳລັງການຜະລິດທີ່ຕິດພັນກັບວັດຖຸດິບ ເພື່ອປ້ອນໂຮງງານປຸງແຕ່ງຜະລິດເປັນສິນຄ້າພາຍໃນ ແລະ ສົ່ງອອກຕ່າງປະເທດ ໂດຍການຝຶກອົບຮົມການບໍລິຫານຄຸ້ມຄອງກຸ່ມສະຫະກອນ ແລະ ກອງທຶນ, ການສ້າງແຜນທຸລະກິດ, ການຕະຫຼາດ, ບັນຊີການເງິນ ແລະ ອື່ນໆ ໃຫ້ພະນັກງານສູນກາງ ແລະ ທ້ອງຖິ່ນ ຈຳນວນ 35 ຄັ້ງ, ມີຜູ້ເຂົ້າຮ່ວມທັງໝົດ 1,000 ກວ່າຄົນ, ໄດ້ສ້າງຕັ້ງກຸ່ມໄດ້ທັງໝົດ 4,000 ກວ່າກຸ່ມ ແລະ ສ້າງເປັນສະຫະກອນສາມສະຫະກອນ. ຖ້າທຽບໃສ່ໃນປີ 2023 ກຸ່ມໄດ້ເພີ່ມຂຶ້ນ 170 ກຸ່ມ ແລະ ສະຫະກອນໄດ້ເພີ່ມຂຶ້ນແປດສະຫະກອນ. ການສົ່ງເສີມການນຳໃຊ້ກົນຈັກເຂົ້າໃນການຜະລິດ ເພື່ອແນໃສ່ການຫຼຸດຜ່ອນແຮງງານ ແລະ ຕົ້ນທຶນການຜະລິດ, ສຳເລັດການຝຶກອົບຮົມທາງດ້ານເຕັກນິກ ແລະ ການນຳໃຊ້ແນວພັນເຂົ້າລຸ້ນ 3, ສຳເລັດການສ້າງກົດໝາຍວ່າດ້ວຍສະຫະກອນ, ຮ່າງດຳລັດວ່າດ້ວຍການສົ່ງເສີມຜະລິດກະສິກຳແບບມີຂໍ້ຜູກມັດ, ຮ່າງຂໍ້ຕົກລົງວ່າດ້ວຍການຄຸ້ມຄອງ, ພັດທະນາ ແລະ ນຳໃຊ້ກົນຈັກກະສິກຳ, ອອກແຈ້ງການໃນນາມກະຊວງໃນການປັບປຸງສູນບໍລິການເຕັກນິກ ການສະໜອງວັດຖຸດິບປ້ອນໂຮງງານ ແລະ ການສົ່ງເສີມວຽກງານລ້ຽງງົວປ້ອນໂຮງງານຂ້າສັດທັນສະໄໝ. ໃນທີ່ປະຊຸມ, ຄະນະຜູ້ແທນໄດ້ປະກອບຄຳຄິດຄຳເຫັນຕໍ່ກອງປະຊຸມ ເພື່ອປັບປຸງ ແລະ ແກ້ໄຂທິດທາງແຜນການໃນຕໍ່ໜ້າ. ໃນຕອນທ້າຍ, ທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ໄດ້ໃຫ້ກຽດໂອ້ລົມ ໂດຍເນັ້ນໃຫ້ທຸກພາກສ່ວນຈົ່ງພ້ອມກັນສຸມໃສ່ວຽກງານການສົ່ງເສີມການປູກການລ້ຽງ ເພື່ອຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ, ມີໂພຊະນາການ ແລະ ຜະລິດເປັນສິນຄ້າ, ສ້າງຕັ້ງເປັນກຸ່ມສະຫະກອນໃຫ້ເຂັ້ມແຂງ, ພັດທະນາສູນບໍລິການເຕັກນິກໃນຂອບເຂດທົ່ວປະເທດ ໃຫ້ກາຍເປັນສູນບໍລິການທາງດ້ານເຕັກນິກ, ສ້າງວິຊາການໃຫ້ເຂັ້ມແຂງ, ຕອບສະໜອງທາງດ້ານແນວພັນພືດ, ແນວພັນສັດໃຫ້ປະຊາຊົນ, ຜູ້ປະກອບການໃຫ້ໄດ້ທົ່ວເຖິງ ແລະ ພຽງພໍຕາມຄວາມຮຽກຮ້ອງຕ້ອງການຂອງສັງຄົມ.